ຫຼັງຈາກທີ່ທຳບຸນໃສ່ບາດໄປລຽບຮ້ອຍເນາະພີ່ນ້ອງເນາະ, ບັດນີ້ກໍຊິມາກາບລາຂໍພອນເພິ່ນເນາະ, ກໍເລີຍມາຖ່າຍໃຫ້ເບິ່ງກ່ອນແລະກະຫຼັງ ກະຊິຄືເກົ່າ ສະພາບເກົ່າເນາະພີ່ນ້ອງເນາະ, ກະບໍ່ມີຫຍັງປ່ຽນແປງ ເພາະວ່າເພິ່ນກະ ນີ້ແຫຼະ ມື້ບຸນກະຊິຮ້ອນຊິແດດ. ບາດນີ້ຕື່ນເຊົ້າມາ ຫຼັງຈາກໃສ່ບາດຫຍັງແລ້ວ ບາດນີ້ອາກາດພັດໜາວ ຄືຊົງຝົນຊິຕົກ. ບາດນີ້ກໍເລີຍຖາມເພິ່ນວ່າ ຝົນຄືອອກໜາວໆ ຝົນຊິຕົກບໍ່ວ່າ. ຊາວບ້ານເພິ່ນກໍເລີຍບອກວ່າ ເພາະວ່າເພິ່ນຊິລ້າງ ແຕ່ລະປີເພິ່ນຊິລ້າງ ເພິ່ນວ່າ ເຮັດບຸນແລ້ວ ແລ້ວເພິ່ນຊິລ້າງ ຝົນຊິຕົກຊິຫຍັງ ເພິ່ນວ່າຈັ່ງຊີ້. ກໍເລີຍວ່າ ອາກາດຄືໜາວວ່າຊັ້ນ ກໍເລີຍຖາມເພິ່ນເນາະ ຊາວບ້ານວ່າ ທຸກປີຊິເປັນແບບນີ້ ຫຼັງຈາກຮ້ອນໜາວແລ້ວກະທຳບຸນແລ້ວ ແລ້ວກະຝົນຊິຕົກ ເພິ່ນວ່າຈັ່ງຊີ້ ເພາະວ່າເພິ່ນຊິລ້າງ. ນີ້ ມື້ແຫ່ປາສາດເຜິ້ງກະຊິ ໂອ້ຍ ເພິ່ນກະມີເມັດເຂົ້າເມັດຫຍັງນຳໄດ໋ພີ່ນ້ອງ ເມັດເຂົ້າຫວານ. ມື້ຄືນນີ້ກະວຽນທຽນນຳ ແບບນີ້ນະ ບ້ານເຮົາເນາະ ເປັນສິ່ງດຽວຍຶດໜຽວຈິດໃຈ ສາສະໜາພຸດຂອງເຮົາ. ເບິ່ງຍາມໃດກໍງາມ ຂ້ອຍມາຍາມໃດນີ້ ໂອ້ ຂ້ອຍກໍແຍງຍາມນັ້ນເດ້. ກໍເລີຍຖ່າຍເບິ່ງ ຖ່າຍໃຫ້ໝູ່ເບິ່ງນຳເນາະ ວ່າມັນງາມສ່ຳໃດ. ນີ້ແຫຼະສິລະປະບ້ານເຮົາ ສວຍງາມ ຮູບເດີມໆ ທຸກຢ່າງເດີມໝົດເລີຍ. ນີ້ກໍຊິເຂົ້າມາຂໍພອນ ເພາະວ່າເສັດງານແລ້ວເນາະ ຂາຍເຄື່ອງກໍແລ້ວແລ້ວ ເກັບເຄື່ອງກໍແລ້ວແລ້ວ ກໍຊິມາຂໍພອນເພິ່ນ ຂໍພອນກັບບ້ານກັບຊ່ອງ. ບັດນີ້ປີໜ້າພໍ້ກັນໃໝ່ເດີ ຍາ ເຈົ້າພະທາດຂາວອີຫັງເນາະ ພີ່ນ້ອງເນາະ. ເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ແຕ່ວ່າເພິ່ນກໍຍັງມາໄຫວ້ມາກາບຢູ່ເດ້ພີ່ນ້ອງນະ ຄົນກໍຍັງມີຢູ່ ຍັງມີຢູ່ ຍັງມີຢູ່ນີ້ເດ້ ຍັງມີມາຂໍພອນກັນຢູ່ເດ້ພີ່ນ້ອງເດີ. ເງິນໄຫຼນອງທອງໄຫຼມາເດີ ສຸກທາງກາຍ ສວຍງາມ ສວຍງາມ ສະບາຍທາງ ໃຈ ມີແຕ່ອາຍຸ ວັນນັງ ບູຊາ ສຸຂັງ ເພິ່ນຍັງມາກາບມາໄຫວ້ ສາທຸ. ຍາມຄ່ຳກໍຊິຮົ່ມເຢັນດີ. ອັນນີ້ຄືແມ່ຄ້າ ຫຼັງຈາກທີ່ມາຂໍພອນແລ້ວ ເພິ່ນກໍມາຂໍລາ. ບັດນີ້ໄດ້ໄປຈັກລ້ານ? ໄດ້ໄປ 100 ລ້ານບໍ່? ຕອນເມືອມີເງິນເຕັມກະເປົາ ໄດ້ສົມໃຈເລີຍເນາະ. ຂອບໃຈເດີທຸກຄົນເດີ ຂອບໃຈທີ່ຮັບຊົມ ຂອບໃຈທີ່ກົດໄລກົດແຊເດີ. ໂອເຄ ສວຍງາມອີ່ຫຼີເດີພີ່ນ້ອງເດີ.